ນ້ອງລ້ຽງມີແຕ່ມອບໃຫ້ພໍ່ຕູ້ເພິ່ນໂລດແຫຼະເນາະ ເງິນ 9 ລ້ານກີບເດີພໍ່ຕູ້ເດີ. ສະບາຍດີລູກເອີຍ. ຂອບໃຈ ຂອບໃຈ ຂອບໃຈ. ດຽວເຮົາຊິບອກເດີ ໂດຍ ອັນນີ້ເປັນເງິນຂອງພໍ່ສົມນຶກເນາະ ພໍ່ສົມນຶກ ອັນຢູ່ທາງຕ່າງປະເທດພຸ້ນແຫຼະເນາະ ທີ່ວ່າເພິ່ນຝາກມາໃຫ້ເດີ ພໍ່ຕູ້ເດີ. ມີແຕ່ ຂອບໃຈ ຝາກພໍ່ຕູ້ຂອບໃຈ ອວຍພອນອວຍໄຊໃຫ້ທາງພໍ່ເພິ່ນແດ່ເດີ. ໂດຍ ໃຫ້ກອງມີຖືໄວ້ກ່ອນເນາະ. ຂອບໃຈ ອວຍພອນທາງພໍ່ສົມນຶກ ໃຫ້ມີສຸຂະພາບເຂັ້ມແຂງຕໍ່ໄປ ໂດຍ ໃຫ້ໝັ້ນ ໃຫ້ໝັ້ນ ໃຫ້ຍືນ ໃຫ້ໝັ້ນຄົງລົງຕົວ. ພໍ່ນຶກຫັ້ນໃຫ້ມີສຸຂະພາບເຂັ້ມແຂງ ຢ່າໃຫ້ມີຄວາມຫຍຸ້ງຄວາມຍາກ ຫາເງິນໄດ້ໃຊ້ໃຫ້ເງິນຫຼາຍຕໍ່ໄປລູກເອີຍ. ເອົາ ເທົ່ານັ້ນແຫຼະພໍ່. ໂດຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືນີ້ແຫຼະ ມານັ່ງອັດຄລິບຢູ່ທາງເຮືອນນ້ອງລ້ຽງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່າມີທາງຜູ້ໃຫຍ່ໃຈດີເນາະ ທາງພໍ່ສົມນຶກແຫຼະພີ່ນ້ອງເອີຍເນາະ ເພິ່ນຝາກເງິນມາ 500 ໂດລາພີ່ນ້ອງເອີຍເນາະ. ຖ້າເປັນເງິນກີບຊ່ວງນີ້ກໍໄດ້ຢູ່ 11 ລ້ານເນາະພີ່ນ້ອງເນາະ 11 ລ້ານເຕັມໆເລີຍໄດ໋ພີ່ນ້ອງເອີຍເນາະ. ທາງພໍ່ເພິ່ນກໍໃຫ້ເຮົາເຕີມນ້ຳເມືອກນ້ຳມັນເນາະ ເພິ່ນວ່າ 2 ລ້ານ ເພິ່ນວ່າພີ່ນ້ອງເອີຍເນາະ. ທີ່ເຫຼືອກໍເອົາໃຫ້ທາງພໍ່ຕູ້ ນ້ອງໃຈດີ ນ້ອງລ້ຽງ ນ້ອງເຕັງຈິງຫັ້ນແຫຼະພີ່ນ້ອງ 9 ລ້ານກີບເນາະ ໃຫ້ເພິ່ນໄປຮັກສາໂຕເພິ່ນເນາະ. ເພິ່ນບໍ່ສະບົງສະບາຍແຫຼະເນາະພີ່ນ້ອງເນາະ. ທາງພໍ່ເພິ່ນກະອີ່ຕົນສົງສານເນາະ ກໍເລີຍໃຫ້ເຮົາເນາະ ມາເປັນສະພານບຸນໃຫ້ ມອບເງິນໃຫ້ທາງພໍ່ຕູ້ເພິ່ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະເນາະ ເຮົາໃນນາມສະພານບຸນ ຂອບຄຸນທາງພໍ່ສົມນຶກຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ເນາະ ແລະ ກໍຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທາງເຮົາຕະຫຼອດເນາະ ແລະ ກໍທີມງານເດີພີ່ນ້ອງເດີເນາະ. ບໍ່ຮູ້ວ່າທາງພໍ່ຕູ້ເພິ່ນຊິດີໃຈສ່ຳໃດພີ່ນ້ອງເອີຍເນາະ ມື້ນີ້ໄດ້ຮັບຂ່າວດີ ຫຼືວ່າຂ່າວໃຫຍ່ໄດ໋ພີ່ນ້ອງເອີຍເນາະ. ໄດ້ຮັບເງິນແບບ ໂອ້ 9 ລ້ານມື້ດຽວເລີຍພີ່ນ້ອງເອີຍເນາະ. ເອົ້າ ບັດນີ້ດຽວລົງໄປຫາທາງພໍ່ຕູ້ເພິ່ນກ່ອນເນາະພີ່ນ້ອງ. ທາງພໍ່ຕູ້ຫຍັງກໍບໍ່ຮູ້ຊື່ລາວພີ່ນ້ອງເອີຍເນາະ. ພວກເຮົາກໍແຕ່ດົນແຫຼະ ມາຢູ່ບ້ານສະກີກໍໄດ້ ເອີຍ ບໍ່ແມ່ນ ກໍສະກີແຫຼະພີ່ນ້ອງເອີຍເນາະ. ຄືເຫັນປ້າຍອັນເຮືອນນ້ອງເຕັງຈິງວ່າບ້ານຈາກີວ່າຊັ້ນເນາະ. ເພິ່ນຕິດປ້າຍລຽບຮ້ອຍແລ້ວເດ້ ທາງເຮືອນນ້ອງເຕັງຈິງກໍໄດ້ພີ່ນ້ອງເອີຍເນາະ. ຂຶ້ນກັບບ້ານສະກີພີ່ນ້ອງເອີຍເນາະ ກໍຮ້ອງບ້ານສະກີແຫຼະເນາະ. ຄັນວ່າຮ້ອງບ້ານກະດັບກໍຮ້ອງໄດ້ ເພາະວ່າມີສອງຊື່ເນາະພີ່ນ້ອງເນາະ. ເອົາ ດຽວໄປຫາທາງພໍ່ຕູ້ເພິ່ນພີ່ນ້ອງພຸ້ນແຫຼະ ຢູ່ທາງເຮືອນຊານລຳແປ້ນເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ບໍ່ຮູ້ວ່າອາການເພິ່ນເປັນຈັ່ງໃດເນາະ. ໄປຢ້ຽມຢາມຖາມໄຖ່ລາວກ່ອນໄປ ແລ້ວກໍມອບເງິນໃຫ້ລາວພີ່ນ້ອງ. ໂດຍ ມາພີ່ນ້ອງເອີຍເນາະ ຕອນນີ້ກໍຂຶ້ນມາຫາພໍ່ຕູ້ກັບແມ່ຕູ້ເພິ່ນເນາະ ແລ້ວກໍນ້ອງລ້ຽງ. ເອົາ ສະບາຍດີເດີນ້ອງລ້ຽງ ພໍ່ຕູ້ເນາະ ແລ້ວກໍແມ່ຕູ້ພີ່ນ້ອງເອີຍເນາະ. ເປັນຈັ່ງໃດຕູ້? ໂອ້ຍ ບໍ່ສະບາຍກະລູກເອີຍ. ໂອ້ ຂໍອະນຸຍາດແດ່ເນາະ ອັນນີ້ໃຫ້ພໍ່ຕູ້ເພິ່ນແດ່ ລ້ຽງ. ໂອເຄເນາະ. ເປັນຈັ່ງໃດ ແບບອາການເພິ່ນວ່າຈັ່ງໃດເກາະໝໍ? ເພາະວ່າອັນພໍ່ຕູ້ນີ້ໄປໂຮງໝໍ ໄປກວດຢູ່ໂຮງໝໍ ເພິ່ນບອກວ່າມະເຮັງຕັບ. ເປັນມະເຮັງຕັບ. ໂດຍ. ແຕ່ວ່າເພິ່ນວ່າໃຫ້ກິນຢາກ່ອນ ເພາະວ່າຄ່າຢານັ້ນ 5 ລ້ານ. ໃຫ້ກິນຢາກ່ອນ. ໂດຍ. ແລ້ວພໍ່ຕູ້ນີ້ບໍ່ມີເງິນ. 5 ລ້ານບໍ່? ໂດຍ ຄ່າຢາ ຄ່າຢາ. ຍັງບໍ່ໄດ້ເອົາມາບໍ່ຢານະ? ບໍ່ ຍັງ. ອໍ ເພາະວ່າພໍ່ຕູ້ບໍ່ມີເງິນລູກເອີຍ ພໍ່ຕູ້ເມືອ. ແລ້ວລະເພິ່ນວ່າດຽວນີ້ ຄັນວ່າບໍ່ຢາກເອົາຢູ່ນີ້ລະໄປໂຮງໝໍໃຫຍ່ເລີຍ ເພິ່ນວ່າ. ໄປໂຮງໝໍ ໂຮງໝໍຢູ່ໃສ ສະຫວັນພຸ້ນ? ຢູ່ວຽງຈັນພຸ້ນ. ໄປໂຮງໝໍຢູ່ວຽງຈັນພຸ້ນ. ໂດຍ. ໄປຮັກສາຢູ່ວຽງຈັນພຸ້ນບໍ່? ໂດຍ ແມ່ນແລ້ວ. ອໍ ວ່າແນວນັ້ນ. ເພິ່ນມີຢູ່ຢາຮັກສາຢູ່ນີ້ເນາະ? ມີຢູ່ ແຕ່ວ່າເພິ່ນເວົ້າແນວນີ້ ທ່ານໝໍເພິ່ນວ່າຢ້ານບໍ່ຄົບ. ຢ້ານບໍ່ຄົບ. ຢ້ານບໍ່ດີ ເພິ່ນວ່ານະ. ເພິ່ນກໍເລີຍແນະນຳໃຫ້ໄປພຸ້ນ. ໂດຍ. ຢູ່ວຽງຈັນພຸ້ນເນາະ. ໂດຍ ແມ່ນແຫຼະ. ກໍເລີຍເພິ່ນແນະນຳໃຫ້ບອກໄປໂຮງໝໍໃຫຍ່ເລີຍ ເພິ່ນວ່າ. ຢູ່ຫວຽດມີບໍ່ຊະ? ເພິ່ນກໍແນະນຳໄປຢູ່ບໍ່ຫວຽດ? ບໍ່ ຄັນວ່າຈະໄປຫວຽດກໍພຸ້ນແຫຼະ ແຮ່ພຸ້ນແຫຼະ. ຢູ່ດົງຫ້າບໍ່? ດົງຫ້າລະ. ໂອ້ ຢູ່ ແຕ່ກໍຕ້ອງໃຊ້ອັນຄ່າໃຊ້ຈ່າຍໄປຫຼາຍເຕີບເດ້ເນາະ ສົມມຸດວ່າເຮົາເດີນທາງ. ຫຼາຍແລ້ວລູກເອີຍ ຫຼາຍແລ້ວ. ສົມມຸດວ່າຄ່າເຂົ້າໄປສົ່ງທາງອັນນັ້ນ ແລ້ວກໍເຂົາຈະໄດ້ 25 ລ້ານ. ຢາກໄດ້ 25 ລ້ານ. ໂດຍ ນັ້ນແຫຼະພໍ່ຕູ້ຍອມນະ. ຍອມບໍ່ມີເງິນນີ້ແຫຼະລູກເອີຍ. ໂອ້ ແພງຢູ່ເນາະ. ແພງອີ່ຫຼີໄດ໋ລູກເອີຍ. ລອງຊື້ຢາອັນເພິ່ນສະເໜີມາໃຫ້ກ່ອນ. ໂດຍ ໂດຍ. ອັນຢາທີ່ວ່າໄອ້ເພິ່ນສະເໜີມາໃຫ້ກິນຫັ້ນນະ 5 ລ້ານທີ່ເຈົ້າເວົ້າຫັ້ນນະ. ແມ່ນໆ ນັ້ນແຫຼະ. ລອງກ່ອນເນາະ. ຄັນວ່າພໍ່ຕູ້ມີເງິນແລ້ວກໍຊິຊື້ລອງເບິ່ງ. ລອງເອົາມາກິນລອງເບິ່ງເນາະ. ໂດຍ. ຍັງຊອກ ແບບວ່າມັນເປັນແບບໃດຕູ້ ມັນເຈັບໝ່ອງໃດ? ບໍ່ໄດ້ເຈັບ ແຕ່ວ່າມັນເມື່ອຍ. ມັນເມື່ອຍຕະຫຼອດບໍ່? ໂດຍ ເມື່ອຍນີ້ຈົນວ່າຍ່າງບໍ່ໄດ້ ມີແຕ່ຢາກນອນເທົ່ານັ້ນແຫຼະລູກ. ມີແຕ່ຢາກນອນເນາະ. ໂດຍ ເຈັບຫັ້ນບໍ່ມີເຈັບ ຢູ່ໃນກໍບໍ່ໄດ້ເຈັບ. ແຕ່ວ່າມັນເມື່ອຍ ຢາກນອນເລື້ອຍໆຢູ່. ມີແຕ່ຢາກນອນ. ໂດຍ ຫາກກໍຈ່ອຍລົງ ຈ່ອຍລົງ ເບິ່ງລູກເບິ່ງນັ້ນແຫຼະ. ເອີ ແມ່ນຫັ້ນແຫຼະ ລາວຜອມລົງຫຼາຍ ພີ່ນ້ອງເອີຍເນາະ. ໂດຍ ໂດຍ ແມ່ນແລ້ວລູກ. ຢາສູບຍັງສູບຢູ່ບໍ່? ສູບຢູ່ ສູບແຕ່ກໍປະແລ້ວດີໆ ບໍ່ຢາກສູບອີກ. ສູບບໍ່ໄດ້ ມັນວິນຫົວ ມັນຂຶ້ນໃສ່ຫົວນີ້ເລີຍ ສູບ. ເຊົາໄດ້ ເຊົາ ໂດຍ ໂດຍ ຢ່າໄປສູບຢານະ. ເອີ ແມ່ນແລ້ວ ເນາະ. ເພາະວ່ານີ້ແຫຼະເປັນນຳຢາສູບແດ່ຫັ້ນແຫຼະ. ໂດຍ ເຈົ້າສູບເນາະ. ໂດຍ ແມ່ນແລ້ວ. ກິນເຂົ້າແຊບຢູ່ບໍ່? ແຊບ ກິນເຂົ້າແຊບ ແຕ່ກິນບໍ່ຫຼາຍ. ແຕ່ກິນບໍ່ຫຼາຍ. ໂດຍ ກິນຫາກບໍ່ມີແຮງ. ກິນແຕ່ວ່າບໍ່ມີແຮງ. ໂດຍ. ກິນຢູ່ ແຊບຢູ່ ກິນ. ກິນແຕ່ເຂົ້າຈ້າວແຫຼະ ຕົ້ມເຂົ້າຈ້າວແຫຼະ. ຕົ້ມເຂົ້າຈ້າວອັນເນາະ. ໂດຍ. ລົງຍ່າງຢູ່ຂ້າງລ່າງນີ້ເມື່ອຍເນາະ. ໂດຍ. ກໍເລີຍຢູ່ແຕ່ເທິງເຮືອນເນາະ. ໂດຍ. ເປັນມາໄດ້ຈັກມື້ແຫຼະ? ໂອ້ຍ ເຫິງແລ້ວລູກເອີຍ. ແຕ່ດົນແລ້ວບໍ່? ດົນແລ້ວນະ ໄດ້ແລ້ວ. ແຕ່ຂຶ້ນເຮືອນນາງລ້ຽງນີ້ແຫຼະ. ເມື່ອຍເລີຍ. ໂດຍ ເປັນໄຂ້. ເປັນກ່ອນໜ້ານັ້ນອີກບໍ່? ໂດຍ ເນາະ ກ່ອນໜ້ານັ້ນອີກ. ໂດຍ ພີ່ນ້ອງເອີຍເນາະ ເພາະວ່າ ຄືວ່າແຫຼະ ເພິ່ນເຖົ້າແຫຼະ ພີ່ນ້ອງເອີຍເນາະ. ບໍ່ວ່າຜູ້ເຖົ້າຜູ້ໜຸ່ມແລ້ວ ໂລກໄພໄຂ້ເຈັບ ພີ່ນ້ອງເອີຍເນາະ. ເປັນຕູ້ເດ້ ເປັນຫຍັງບາດນີ້? ເປັນໄຂ້. ເປັນໄຂ້. ເອີ ຟັນແຂ້ງໂຕເອງນະ. ພ້າເຖິງໜ້າແຂ້ງບໍ່? ໂດຍ. ຍ່າງບໍ່ໄດ້. ເປັນພະດອງ. ໂດຍ ໂດຍ ໂດຍ. ເຮົາກະ ນັ້ນແລ້ວ ຍ່າງບໍ່ໄດ້ກໍພັກຜ່ອນກ່ອນ. ພະດອງ. ເອີ ພະດອງ. ເຈົ້າບຸນມີ ມັນຢູ່ໃກ້ໆພໍ່ເຈົ້ານີ້ ເຈົ້າບຸນມີ. ໄດ້ຊື້ຢານີ້ ລູກມາຊື້ໃຫ້. ໂດຍ ໂດຍ. ໃຫ້ເພິ່ນກິນ. ນີ້ບໍ່ ຢາໃຫ້ຕູ້ບໍ່ນີ້? ໂດຍ. ສະບາຍດີ ເຈົ້າບຸນມີເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະ ເຮົາກໍມາເປັນສະພານບຸນໃຫ້ທາງພໍ່ສົມນຶກເພິ່ນ ພີ່ນ້ອງເອີຍເນາະ. ພໍດີວ່າອັນເພິ່ນຝາກເງິນມາ 500 ເພິ່ນກໍວ່າ ເອີ ໃຫ້ເຮົາເຕີມນ້ຳມັນແດ່ ເພິ່ນວ່າເນາະ. ໂດຍ ໂດຍ. ແລ້ວກໍເອົາມາໃຫ້ພໍ່ຕູ້. ເຈົ້າຊື່ຕູ້ຫຍັງເກາະ? ຕູ້ເມີໃໝ່. ເອີ ພໍດີ ຊື່ຕານ້ອຍບໍ? ແມ່ນ ຊື່ ອາເຕນ. ອາເຈນ. ໂດຍ ອາເຕນ ອາເຕນ. ພໍ່ຕູ້ອາເຕນ. ໂດຍ. ເອີ ໂດຍ ໂດຍ. ຮູ້ຈັກກັນແຕ່ດົນແລ້ວໃດ໋ພີ່ນ້ອງ ແຕ່ວ່າບໍ່ຮູ້ຈັກຊື່ລາວເນາະ. ເອີ ແມ່ຕູ້ຫຍັງ? ໄຊ. ແມ່ຕູ້ໄຊເນາະ. ໂດຍ. ເອີ ແມ່ຕູ້ໄຊ ພີ່ນ້ອງເອີຍເນາະ. ເອີ ຫາກະຊິ ຂ້ອຍກໍຫາກຮູ້ຄືກັນ. ຮະ? ກໍຫາກຮູ້ຄືກັນ. ເຈົ້າກໍເວົ້າມື້ນັ້ນວ່າເຈົ້າກໍຫາກະຮູ້ຊື່ພໍ່ຕູ້ແມ່ຕູ້ເນາະ. ເອີ ພໍ່ຕູ້ເຕນ. ໂດຍ. ແມ່ຕູ້ໄຊເນາະ. ໂດຍ. ເອີ ຊື່ລາວງາມຢູ່ເດ້ພີ່ນ້ອງເອີຍເນາະ. ໂດຍ. ເອີ ແມ່ຕູ້ໄຊເນາະ ມີແຕ່ໄຊຊະນະເນາະ. ໂດຍ. ເອີ ສາວຄອງມີ ໂອ້ ສົມຊື່ເດ້ສາວຄອງມີເນາະ. ໂດຍ. ເອົາ ກໍມີເຮືອນຫຼັງງາມຢູ່ເດ້ເນາະ. ເຮົາບໍ່ໄດ້ອັນສ້າງມາເຮັດເຮືອນເຈົ້າ ສາວຄອງມີ. ຍັງເຮັດຫ້ອງນ້ຳແມ່ຕະຈິງ. ເຮັດແລ້ວຢູ່ພີ້ ກັບມາພີ້ເລີຍບັດນີ້ເນາະ. ນອນກໍຫຼັບຢູ່ບໍ່ຕູ້? ຫຼັບ. ຫຼັບເນາະ. ໂດຍ. ເວລານອນກໍຫຼັບ. ຫຼັບ. ບໍ່ເປັນຫຍັງເລື່ອງນອນ. ແຕ່ຊ່ວງມື້ນີ້ກໍກິນເຂົ້າກໍແຊບຢູ່ ແຕ່ຍັງບໍ່ທັນໄດ້ກິນຫຼາຍລູກເອີຍ. ອໍ ຍັງບໍ່ທັນໄດ້. ເຈົ້າຢາກກິນເຂົ້າໜຽວຫຼາຍ ເຈົ້າກໍກິນເຂົ້າເຈົ້າເອົາເນາະ. ມັນ ເພາະວ່າເຂົ້າເຈົ້ານີ້ມັນຊິແບບບົດດີຫັ້ນນະ. ໂດຍ ໂດຍ. ແຕ່ເຂົ້າໜຽວນີ້ມັນຊິອືດຕະຫຼອດໄດ໋ ເວລາເຮົາກິນ. ແມ່ນ ແມ່ນ. ແລ້ວກໍເຮັດໃຫ້ງ່ວງນອນພ້ອມ. ໂດຍ. ມີແຕ່ຢາກນອນຕະຫຼອດແຫຼະ ກິນເຂົ້າໜຽວນີ້ພີ່ນ້ອງເອີຍເນາະ. ແມ່ນ. ຄືເຮົາເຮັດວຽກນີ້ຄືແບບ ແມ່ນຢູ່ ກິນເຂົ້າໜຽວຖືກຕ້ອງ. ໂດຍ. ຖ້າເຮົາບໍ່ໄດ້ເຮັດວຽກແລ້ວ ເຮົານັ່ງນອນຢູ່ ກິນເຂົ້າໂຕນີ້ແລ້ວມັນຊິ ຍ່ອຍງ່າຍຫັ້ນນະ. ໂດຍ ແມ່ນແລ້ວ. ເຈົ້າກໍກິນ ຄ່ອຍກິນໄປຫັ້ນແຫຼະເນາະ. ໂດຍ. ມື້ໃດຊິໄປໂຮງໝໍພຸ້ນ ບໍ່ໄດ້ໄປບໍ່ ຫຼືວ່າ ຍັງຊິໄປ? ຕ້ອງອັນນີ້ກ່ອນເນາະ. ຫົມຢາແດ່ ຫົມຢາກ່ອນ ຫົມຢາພື້ນເມືອງ ແລ້ວກໍກິນຢາທີ່ເຈົ້າເວົ້ານຳ. ໂດຍ. ເງິນທີ່ເຮົາເອົາມາໃຫ້ ແລະ ພໍດີວ່າພໍ່ເພິ່ນຝາກເງິນມາໃຫ້ເຈົ້າໄປຊື້ຢາກິນວ່າຊັ້ນເນາະ. ໂດຍ ໂດຍ. ໄປລອງເບິ່ງຫັ້ນນະ. ໂດຍ. ເນາະ ທີ່ເຫຼືອກໍເກັບມ້ຽນກ່ອນເນາະ. ໂດຍ ໂດຍ. ທາງພໍ່ຕູ້ເພິ່ນກໍຮັກສາໂຕເດ້ຊ່ວງນີ້ ພີ່ນ້ອງເອີຍເນາະ. ເອົາ ນ້ອງລຽງມີແຕ່ມອບໃຫ້ພໍ່ຕູ້ເພິ່ນເລີຍແຫຼະເນາະ ເງິນ 9 ລ້ານກີບເດີ ພໍ່ຕູ້ເດີ. ສະບາຍດີລູກເອີຍ. ຂອບໃຈ ຂອບໃຈ ຂອບໃຈ. ດຽວເຮົາຊິບອກເດີ. ໂດຍ. ອັນນີ້ເປັນເງິນຂອງພໍ່ສົມນຶກເນາະ. ໂດຍ. ພໍ່ສົມນຶກ ອັນຢູ່ທາງຕ່າງປະເທດພຸ້ນແຫຼະເນາະ ທີ່ວ່າເພິ່ນຝາກມາໃຫ້ເດີ ພໍ່ຕູ້ເດີ. ໂດຍ ມີແຕ່ ຂອບໃຈ ຂອບໃຈ ຝາກພໍ່ຕູ້ຂອບໃຈ ອວຍພອນອວຍໄຊໃຫ້ທາງພໍ່ເພິ່ນແດ່ເດີ. ອວຍພອນ. ໂດຍ ໃຫ້ກອງມີຖືໄວ້ກ່ອນເນາະ. ຂອບໃຈ ອວຍພອນທາງພໍ່ສຳນຶກໃຫ້ມີສຸຂະພາບເຂັ້ມແຂງຕໍ່ໄປ. ໂດຍ. ໃຫ້ໝັ້ນ ໃຫ້ໝຸ່ນ ໃຫ້ຍືນ ໃຫ້ໝັ້ນຄົງລົງຕົວ. ພໍ່ນຶກຫັ້ນໃຫ້ມີສຸຂະພາບເຂັ້ມແຂງ ຢ່າໃຫ້ມີຄວາມຫຍຸ້ງຄວາມຍາກ ຫາເງິນໄດ້ໃຊ້ໃຫ້ເງິນຫຼາຍຕໍ່ໄປລູກເອີຍ. ເທົ່ານັ້ນແຫຼະພໍ່. ໂດຍ ເນາະ ສາທຸ ມີແຕ່ເນາະ ໃຫ້ເພິ່ນຈະເລີນ ຈະເລີນ ໃຫ້ຫາເງິນຫາຄຳກໍຂໍໃຫ້ໄດ້ຫຼາຍໆເນາະພໍ່ເນາະ. ໂດຍ ໂດຍ ແມ່ນແຫຼະ. ພີ່ນ້ອງເອີຍເນາະ ທາງແມ່ຕູ້ເວົ້າເປັນຢູ່ບໍ່? ຂອບໃຈເພິ່ນໄດ້ຢູ່ບໍ່ຕູ້? ມີແຕ່ຂອບໃຈ ມີແຕ່ຝາກນີ້ແຫຼະ ນີ້ທາງລູກສາວນີ້ແຫຼະ ນ້ອງກອງມີເພິ່ນນີ້ແຫຼະເນາະ. ຂອບຄຸນພໍ່ສົມນຶກເພິ່ນແດ່. ຂອບຄຸນທາງພໍ່ສົມນຶກເດີ ທີ່ຊົດຊ່ອຍທາງພໍ່ຫຼານ ໃຫ້ຊົດຊ່ອຍໄດ້ຊື້ຢາຊື້ຫຍັງ. ຂໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ສຸຂະພາບແຂງແຮງ ເຮັດການງານຫຍັງກໍ ເຮັດທຸລະກິດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໄປໃສມາໃສໃຫ້ຄົນຮັກຄົນແພງ ອາຍຸໝັ້ນຂວັນຍືນເດີ. ຢູ່ດີມີແຮງ ລ່ຳລວຍກວ່າເກົ່າເນາະ. ໂດຍ. ທາງຫຼານເດ້ບາດນີ້. ຂອບຄຸນ ຂອບຄຸນພໍ່ສຳນຶກທີ່ຊ່ວຍພໍ່ຕູ້ຫຼ້າລູກ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ບໍ່ວ່າພໍ່ຊິເຮັດການງານອີ່ຫຍັງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ຄອບຄົວພໍ່ມີແຕ່ຄວາມສຸກຄວາມຈະເລີນ ບໍ່ວ່າພໍ່ຊິໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຕະຫຼອດປອດໄພເດີ. ອ້າວ ເນາະ ອ້າວ ດີຫຼາຍເນາະ ທາງນ້ອງລຽງ ພີ່ນ້ອງເອີຍເນາະ. ເພິ່ນກະ ໂອ້ ດີໃຈນຳເນາະ ດີໃຈນຳພໍ່ຕູ້ແມ່ຕູ້ເນາະ ທີ່ວ່າມີຜູ້ໃຫຍ່ຊົດຊ່ວຍເຂົ້າມາເນາະ. ກໍລອງໄປເດີຕູ້ເດີ ລອງໄປເອົາຢາມາກິນລອງເບິ່ງເດີເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ຄືວ່າແຫຼະ ຜູ້ເຖົ້າຜູ້ແກ່ ພີ່ນ້ອງ ບໍ່ວ່າບໍ່ຕິແຫຼະ ພີ່ນ້ອງເອີຍເນາະ ຄືໂລກໄພໄຂ້ເຈັບບໍ່ເຂົ້າໃຜອອກໃຜດອກ ພີ່ນ້ອງເອີຍເນາະ ບໍ່ວ່າຜູ້ໜຸ່ມຜູ້ເຖົ້າ ພີ່ນ້ອງເອີຍເນາະ. ໂດຍ. ເອົາ ໂອເຄຊະ ເຮົາຂໍໂຕກ່ອນເນາະ. ໂດຍ ໂດຍ ເອົາ ສະບາຍດີເດີ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ມອບເງິນເນາະ ໃຫ້ທາງພໍ່ຕູ້ເພິ່ນ ພໍ່ຕູ້ຫຍັງ ພໍ່ຕູ້ເຕນເນາະ ນ້ອງລຽງເນາະ ໃຫ້ເພິ່ນໄປຊື້ຫືດຊື້ຢາເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເອີຍເນາະ. ທາງພໍ່ຕູ້ເພິ່ນກໍດີໃຈຫຼາຍເນາະ ທີ່ວ່າມີຜູ້ໃຫຍ່ຊົດຊ່ວຍເຂົ້າມາເນາະ. ເອົາ ກ່ອນອື່ນກະເຮົາເນາະ ໃນນາມສະພານບຸນເນາະ ກະຂໍຂອບຄຸນເນາະ ທາງພໍ່ສົມນຶກຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກະຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຊ່ອຍເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີ ພໍ່ເດີເນາະ. ທີ່ຂາດບໍ່ໄດ້ກໍຄືພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກໍຂໍໂຕແລ້ວພີ່ນ້ອງ ພໍ້ກັນໃໝ່ເນາະ. ສະບາຍດີເດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໄປ.